ສະບາຍດີທ່ານຜູ້ຊົມ, ມາຕ້ອນຮັບ WIG ນາຄາ ຫຼືວ່ານາກນ້ອຍນຳກັນ. ມື້ນີ້ແອດມິນເອງກະຈະພາທ່ານຜູ້ຊົມມາເບິ່ງບັນຍາກາດຕ້ອນຮັບທີມ WIG ນາຄາ ເຊິ່ງນຳທີມໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ພ້ອມດ້ວຍສະຕາຟໂຄ້ດ ຄູຝຶກ ແລະກະລູກຫຼານນ້ອງໆ ນຸ່ງນັກກິລາຂອງ WIG ນາຄາ ຖືວ່າໄດ້ເດີນທາງເຂົ້າມາເຖິງນະຄອນຫຼວງວຽງຈັນ ປະເທດລາວເປັນທີ່ຮຽບຮ້ອຍແລ້ວ ໃນມື້ວັນທີ 10 ກຸມພາ 2026 ກໍຄືມື້ວານນີ້ນີ້ເອງເນາະເຈົ້າທ່ານຜູ້ຊົມ. ຖືວ່າກ່ອນໜ້ານີ້ແມ່ນວ່າເພິ່ນໄດ້ເດີນທາງໄປແຂ່ງຂັນຢູ່ທີ່ ສປ ຈີນ ກັບລາຍການ Red Orito Championship Cup 2026 ເນາະ. ຖືວ່າຜົນການປະກົດອອກມາ ການແຂ່ງຂັນຄູ່ຊິງຊະນະເລີດ ກໍຄື WIG ນາຄາ ພົບກັບທາງເຊເວັນເນາະເຈົ້າ ກັບທາງອີເລເວັນເນາະເຈົ້າ ກັບທາງອີເລເວັນ ອາຄາເດມີ U10 ຄືກັນຫັ້ນແຫຼະ. ຜົນປາກົດອອກມາວ່າ WIG ນາຄາຂອງທາງລາວເໜືອກວ່າ ສາມາດເອົາຊະນະໄປໄດ້ 1 ປະຕູຕໍ່ 0. ຄັນຊິເວົ້າວ່າແບບຫວຸດໆ ກະບໍ່ແປກເນາະເຈົ້າເນາະ ເພາະວ່າສາມາດໄດ້ຊະນະພຽງໜ່ວຍດຽວ. ທີ່ຈິງໂອກາດກໍມີຫຼາຍຢູ່ ແຕ່ວ່າກອງໜ້າຍັງບໍ່ທັນຄົມພໍ ຄັນເຮົາເວົ້າແບບຕົງໆເນາະ. ແຕ່ວ່າເບິ່ງຕາມຮູບແບບນີ້ກະຖືວ່າໄດ້ດີທີ່ສຸດແລ້ວລະ. ຖ້າມີການຝຶກຊ້ອມເຕັກນິກດີຂຶ້ນກວ່ານີ້ອີກ ຮັບຮອງວ່າໜ້າຈະແຮງສຸດຍອດເລີຍເຈົ້າ. ກະຖືວ່າລາຍການນີ້ນີ້ເປັນລາຍການໃຫຍ່ເດ້ ບໍ່ແມ່ນລາຍການນ້ອຍ. ຫຼັງຈາກທີ່ວ່າຄວ້າແຊ້ມແບບນີ້ແລ້ວ ກໍໄດ້ໂຄຕ້າໄປແບບອັດຕະໂນມັດເລີຍເຈົ້າທ່ານຜູ້ຊົມ. ຮູ້ບໍ່ວ່າເພິ່ນຊິໄປຫຼິ້ນຢູ່ໃສຕໍ່? ກໍຄືຈະໄປຕໍ່ຢູ່ທີ່ລາຍການ ມິກ ຫຼື MIC ຟຸດບອນເຊເວັນ ທີ່ປະເທດແອດສະປາຍ. ກໍດີໃຈນຳລູກຫຼານນ້ອຍນຳ WIG ນາຄາເນາະ ນຳສະໂມສອນ WIG ນາຄາ ຖືວ່າໄດ້ໂຄຕ້າເຂົ້າໄປຫຼິ້ນໃນກິລາເຕະບານ ມິກ MIC ຟຸດບອນເຊເວັນ ທີ່ປະເທດແອດສະປາຍ ໂດຍທີ່ວ່າມີພຽງແຕ່ໜຶ່ງດຽວເນາະ ລາວເຮົາ U10 ກໍໄດ້ເຂົ້າໄປຮ່ວມແຂ່ງຂັນ. ນີ້ຖືວ່າເປັນໂອກາດທີ່ດີເລີຍແຫຼະ ກ່ຽວກັບເລື່ອງວົງການກິລາບານເຕະລາວເຮົາເນາະ ຫຼືວ່າເຕະບານລາວເຮົາ. ສະນັ້ນ ຕອນນີ້ເຮົາມາເບິ່ງພາບບັນຍາກາດເນາະເຈົ້າ ເຮົາກໍເຫັນວ່າມີຫຼາຍໆຄົນທີ່ວ່າເຂົ້າໄປຮ່ວມຕ້ອນຮັບແຊ້ມກັບຄືນສູ່ມາຕຸພູມບ້ານເກີດເມືອງນອນເນາະ ຖືວ່າໄປສ້າງຊື່ສຽງໃຫ້ກັບວົງການກິລາເຕະບານລາວ. ເຖິງຈະວ່າເປັນ U ໜ້ອຍກໍຢ່າ ແຕ່ວ່າມັນເປັນ ຖືວ່າໃບໜ້າໃບຕາເນາະ. ເຮົາບໍ່ຝຶກກັນຕອນນ້ອຍນີ້ ເຮົາຊິໄປຝຶກກັນຕອນໃຫຍ່ບໍ່? ເຮົາກໍເຫັນຜ່ານມາວ່າເຮົາກໍ ສ່ວນໃຫຍ່ແມ່ນເຮົາບໍ່ເຄີຍໄດ້ແຊ້ມແມ່ນບໍ່ເຈົ້າທ່ານຜູ້ຊົມ ໃນການໄປເຕະຢູ່ຕ່າງປະເທດ. ແຕ່ວ່າລຸ້ນນ້ອຍລຸ້ນຫຼານເພິ່ນນີ້ ເພິ່ນໄປເຕະມານີ້ໄດ້ແຊ້ມຫຼາຍເທື່ອແລ້ວໃດ໋ ໂດຍສະເພາະແມ່ນ WIG ນາຄານີ້ ແລະກໍຍັງມີອີກສະໂມສອນອື່ນໆເນາະ. ແຕ່ຕອນນີ້ຂໍຍິນຍົກມາເວົ້າກ່ຽວກັບເລື່ອງ WIG ນາຄາ ແມ່ນວ່າສ້າງຊື່ສຽງມາໄດ້ຫຼາຍລາຍການເນາະ ເຊັ່ນວ່າໄປເຕະຢູ່ຈີນຜ່ານມາ ກ່ອນຊິມີການບູມແຮງກ່ຽວກັບເລື່ອງຊື່ສຽງຂອງນັກເຕະຫຼານນ້ອຍລາວເຮົານີ້ ກໍ WIG ນາຄານີ້ເນາະ ໄປສ້າງຊື່ສຽງ ແລ້ວໄດ້ຄວ້າແຊ້ມ ແລ້ວກໍໄປເຕະຢູ່ທີ່ປະເທດໄທນັ້ນເອງເນາະ. ສ່ວນລາຍການຫຍັງນະບໍ່ຈື່ເນາະ ແຕ່ວ່າກ່ອນຈະໄປເຕະຢູ່ບາເຊໂລນາຫັ້ນນະເຈົ້າ ກໍຖືວ່າໄດ້ເຂົ້າຮອບຊິງຊະນະເລີດກັບມາເລເຊຍ ເຮົາກໍສາມາດເອົາຊະນະມາເລເຊຍໄປໄດ້ ແລ້ວໄດ້ເຂົ້າໄປຫຼິ້ນຢູ່ປະເທດ ສະໂມສອນບາເຊໂລນາ ແອດສະປາຍເນາະ ໄປເຕະສະເປນເນາະ ສະເປນເນາະ ຕອນນັ້ນເນາະ ຖືວ່າໄດ້ໄປແຂ່ງຂັນຢູ່ພຸ້ນ ແລ້ວ U13 ສ້າງປະຫວັດສາດສັ່ນສະເທືອນວົງການເຕະບານລາວ ກໍວ່າເຕະບານນັ້ນນະ ລະດັບໂລກກໍວ່າໄດ້ ເນື່ອງຈາກວ່າມັນເປັນຫຼາຍໆທະວີບເຂົ້າມາແຂ່ງຂັນເນາະ U13 ແມ່ນ U13 ລາວເຮົານະ ຄວ້າແຊ້ມພຸ້ນຕົວະນະທ່ານຜູ້ຊົມ. ນີ້ບໍ່ໄດ້ຂີ້ລ້າຍໃດເດ້ນີ້ ນີ້ລະຄືການຕໍ່ຍອດ. ມີແຕ່ວ່າຫຼັງຈາກທີ່ວ່າແຊ້ມຫຍັງຕ່າງໆມາແລ້ວ ເກັບຕົວຢູ່ສະໂມສອນເຮັດໄດ້ດີສ່ຳໃດ ຖ້າຫາກວ່າເອົາຈິງເອົາຈັງ ລາວນ້ອຍພິກຂີ້ໜູບໍ່ໄດ້ນ້ອຍໜ້າປະເທດໃດອີກ. ຄັນວ່າເຮົາຝຶກຊ້ອມດີໆ ມີລະບຽບວິໄນໃນການແຂ່ງຂັນ ເຊື່ອໝັ້ນແບບນັ້ນເນາະ. ອັນເວົ້າແບບນີ້ບໍ່ແມ່ນເວົ້າບໍ່ມ່ວນ ບໍ່ແມ່ນເວົ້າຂີ້ໂມ້ຂີ້ຄຸຍ ແຕ່ມັນຄືຄວາມຈິງ. ລາວເຮົາປະຊາກອນພຽງແຕ່ 7 ລ້ານກວ່າຄົນ ເຮົາໄດ້ສ່ຳນີ້ຖືວ່າມັນດີແລ້ວເນາະ. ຕ່າງແຕ່ວ່າໃຫ້ດີກວ່ານີ້ ຖ້າຫາກວ່າເຮົາຝຶກລູກຝຶກຫຼານເຮົາໃຫ້ ຢູ່ໃນລະບຽບ. ບໍ່ແມ່ນວ່າຕອນຍັງໜ້ອຍນະເກັ່ງ ບັດໃຫຍ່ຂຶ້ນມາລະອອກແຕກສະນະໂມອອກຈາກສະໂມສອນ ແລ້ວກໍໄປເຮັດບ່ອນນັ້ນບ່ອນນີ້ ໄປຫຼິ້ນບ່ອນນັ້ນບ່ອນນີ້ ເຕະບອກເຕະບານແລ້ວ ແລ້ວກໍຊຸມແຊວເຮຮາ ກິນເຫຼົ້າກິນເບຍໄປ ບໍ່ມີຫຍັງເນາະທ່ານຜູ້ຊົມ. ຖ້າຫາກວ່າຢາກໃຫ້ມັນເປັນລັກສະນະແບບມືອາຊີບແທ້ໆນີ້ ປັ້ນເນາະ ປັ້ນໃຫ້ຄົນເປັນມືອາຊີບແທ້ໆນີ້ ຕ້ອງເອົາຕອນນີ້ໃຫ້ໄດ້ ແມ່ນໃຜ ໂດຍສະເພາະແມ່ນໃຜເກັ່ງນີ້ ຕ້ອງຈັບເຂົ້າລະບຽບຄັກໆເນາະ ແລ້ວກະມີການຝຶກຊ້ອມດີໆ. ລະບຽບນີ້ບໍ່ໝາຍຄວາມວ່າຈະໄປອັນນັ້ນເຂົາໃດ ກົດເຂົາ ບໍ່ແມ່ນເນາະ. ຄວາມໝາຍກໍຄືເຂົ້າລະບຽບໃນວົງການກິລາ ຝຶກທັກສະ ຝຶກຄວາມຮູ້ ເກັບກ່ຽວປະສົບການນຳທາງສະຕາຟໂຄ້ຊ ຫຼືວ່າຜູ້ທີ່ເພິ່ນເບິ່ງແຍງດູແລຫຍັງຕ່າງໆ ໃນການຫຼິ້ນກິລາເຕະບານ ຫຍັງປະມານນີ້ເນາະ. ຄິດວ່າເຮົາເຊື່ອໝັ້ນວ່າທີມຊາດລາວ ຖ້າຫາກວ່າລຸ້ນນີ້ ແລ້ວກໍ U13 ຜ່ານມາທີ່ໄປຊະນະຍີ່ປຸ່ນ ເຮົາເບິ່ງຮູບເກມນີ້ຖືວ່າໂອເຄຫຼາຍເນາະ. ຖ້າຫາກວ່າເອົາດີໆ ເອົາຄວາມຫວັງໃນອະນາຄົດນີ້ແມ່ນຫຼານນ້ອຍພວກນີ້ແຫຼະ ທີ່ເຂົາເຈົ້າຈະມີໂອກາດໃຫ້ກັບລາວເຮົາ. ແຕ່ວ່າກໍຢ່າລືມ ເວົ້າແບບນີ້ບໍ່ໝາຍຄວາມວ່າບ້ານເຂົາເກັ່ງ ເຂົາກໍແຮງເກັ່ງ ເຂົາກໍຝຶກຄືກັນ ຕ່າງແຕ່ວ່າເຮົາກໍມີໂອກາດຄືກັນເນາະ. ສະນັ້ນສ້າງໃຫ້ເຂົາເຫັນວ່າລາວນ້ອຍປີກີ້ໜູເນາະ ເອົາຄັກໆ. ຖືວ່າຕອນນີ້ແມ່ນ ອັນນີ້ຖືວ່າບັນຍາກາດເນາະ ຢູ່ທີ່ສະໜາມບິນສາກົນວັດໄຕ. ຂໍຂອບໃຈນຳທາງ ເປັນທີ່ຮຽບຮ້ອຍແລ້ວເນາະ ຄລິບຈາກທາງສະໂມສອນ WIG ນາຄາເນາະ ທີ່ເພິ່ນໄດ້ມີການໄລຟ໌ສົດຖ່າຍທຳໃຫ້ເຮົາເບິ່ງ. ສະນັ້ນເຮົາກໍໄດ້ເຫັນ ແລ້ວກໍເອົາມາເຜີຍແຜ່ຕື່ມ. ອັນນີ້ຕ້ອງຂໍອະໄພຫຼາຍເນາະ ທີ່ນຳເອົາມາ ເນື່ອງຈາກວ່າເຮົາເອງກໍຢາກໃຫ້ຜູ້ຄົນໄດ້ເຫັນຫຼາຍໆຂຶ້ນວ່າ ຫຼານນ້ອຍ U10 ຂອງລາວເຮົານີ້ກໍເກັ່ງຄືກັນເນາະ U13 ກໍເກັ່ງ ນັກເຕະສະໂມສອນ ເຖິງບໍ່ທັນກ້າວເຂົ້າທີມຊາດ ແຕ່ວ່າເຂົາເຈົ້າກໍເປັນຄົນລາວແທ້ໆເນາະ ໂອກາດຈະມີ ກໍມີຕິດທີມຊາດ. ໃຫ້ເຮົາມາເບິ່ງບັນຍາກາດນຳກັນເດີທ່ານຜູ້ຊົມ. ຂອບໃຈຫຼາຍໆເນາະ ສຳລັບອັນນາຄລິບ ອັນນາການໄລຟ໌ສົດຂອງ WIG ນາຄາ. ຍິນດີນຳທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ທີ່ວ່າໄດ້ພາທີມນາກນ້ອຍ ຫຼືວ່ານາຄານ້ອຍນີ້ເນາະ ໄປແຂ່ງຂັນ. ຖ້າບໍ່ມີປະທານສະໂມສອນ WIG ນາຄາ ທ່ານ ວຽງໄຊ ວິໄລກຸນ ກໍບໍ່ເກີດເດ້. ເນື່ອງຈາກວ່າສະໂມສອນ WIG ນາຄາ ແມ່ນທ່ານ ວຽງໄຊ ວິໄລກຸນ ເປັນຜູ້ກໍ່ຕັ້ງຂຶ້ນມາເນາະ ແລະ ນອກຈາກນັ້ນກໍມີສະປອນເຊີບໍ ມີບ່ອນຜູ້ອຸປະຖຳຕ່າງໆ ໂດຍສະເພາະແມ່ນຫຼີກລ່ຽງບໍ່ໄດ້ແທ້ໆ ອັນນີ້ຄືແມ່ນຄວາມຈິງແທ້ໆເນາະ ກໍຄືໜ່ວຍງານພາກລັດທີ່ວ່າເພິ່ນໄດ້ມີການອຸ້ມຊູຊ່ວຍເຫຼືອ ບໍ່ວ່າຈະເປັນກ່ຽວກັບເລື່ອງການສະໜັບສະໜູນກ່ຽວກັບການເຮັດເອກະສານເດີນທາງຂັ້ນຕອນຕ່າງໆນີ້ ຖ້າຫາກວ່າບໍ່ມີເອກະສານກໍໄປບໍ່ໄດ້ ນັ້ນເອງເນາະ ທີ່ເດີນທາງມາຈາກ ສປ ຈີນ ແລ້ວກໍເຮົາກໍເຫັນວ່າຜ່ານມາແມ່ນວ່າ ຫຼັງຈາກທີ່ໄດ້ຄວ້າແຊມຫຍັງຕ່າງໆ ທາງລັດຖະບານພຸ້ນແຫຼະເນາະ ຂັ້ນຜູ້ນຳເພິ່ນກໍຍັງໄດ້ມີການມອບຊ່ອດອກໄມ້ ມອບລາງວັນ ເພື່ອເປັນຂວັນ ແລະ ກຳລັງໃຈໃຫ້ WIG ນາຄາ ລູກຫຼານນ້ອຍ ຫຼານນ້ອຍຕ່າງໆເນາະ ນັກກິລາ ແລ້ວກໍເປັນແບບຢ່າງທີ່ດີໃຫ້ກັບວົງການກິລາລາວເຮົາ ແລະ ກະສະໂມສອນອື່ນໆ ໃຫ້ມີໃຈໃນການຝຶກຊ້ອມຕົນເອງໃຫ້ສຸຂະພາບແຂງແຮງ ເພື່ອເຂົ້າໃນການຫຼິ້ນກິລາ ເພື່ອເປັນຢາວິເສດ ແລະ ນອກຈາກນັ້ນກໍຍັງສາມາດເຮັດໃຫ້ຊື່ສຽງປະເທດຊາດໄດ້ດີເຊັ່ນດຽວກັນເນາະ. ເອົາ ໃຫ້ທ່ານຜູ້ຊົມໄປເບິ່ງບັນຍາກາດນຳກັນເນາະ ໃນການທີ່ຕ້ອນຮັບແຊມກັບຄືນສູ່ພູມລຳເນົາ ຫຼືວ່າກັບຄືນສູ່ປະເທດລາວ. ຂໍສະແດງຄວາມຍິນດີອີກເທື່ອໜຶ່ງເຈົ້າ. ສຸດຍອດ. ເຈົ້າເນາະ ສຳລັບຄຳຖາມທີ່ຖາມມາວ່າ IR U12 ໄດ້ມາຮັບບໍ່? IR U12 ກໍໄດ້ມາຮັບເຊັ່ນດຽວກັນເນາະ ພ້ອມທັງ U13 ນັ້ນເອງເນາະ. ທີມເຊີນເຈີນແມ່ນເຂົາເຈົ້າເປັນພັນທະມິດກັບທີມເຮົາເນາະ ເຊິ່ງເຂົາເຈົ້າຈະມາແລກປ່ຽນບົດຮຽນນັ້ນເອງ ພາຍໃນໜຶ່ງອາທິດເນາະເຈົ້າ. ຂອງມືກ້ອງນີ້ມາແຕ່ຈີນ. ແມວເປັນຄົນກິນໄດ້ເບິ່ງແມວວ່າ. ເຈົ້າ ສະບາຍດີເນາະ ຕອນນີ້ເຮົາຈະໄດ້ຍ້າຍບ່ອນເນາະ ເພື່ອທີ່ຈະມາຖ້າຕ້ອນຮັບນັ້ນເອງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງ ຕອນນີ້ແມ່ນນ້ອງໆ ຫຼືວ່າທີມງານ WG ເນາະ ກຳລັງຈະເດີນທາງ ກຳລັງຈະຍ່າງອອກມາເນາະ ຈາກປະຕູນັ້ນເອງ. ຕ້ອງຢູ່ແຈໃດນີ້? ຈົ່ງວ່າງມາເລີຍເດີ ຈົ່ງວ່າງມາເລີຍເດີ. ບໍ່ ຕ້ອງມາຢູ່ພີ້ ຢູ່ນຳກ້ອງຢູ່ນັ້ນ. ເວລາຍ່າງມາກໍຕ້ອງຍ່າງໄປພີ້ເດີ. ໂຄດນ້ອຍໃຫຍ່ໄມ່ເປັນ. ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມ 100 ປາຍຄົນເນາະ. ຕອນນີ້ແມ່ນຖືວ່າຄຶກຄື້ນເນາະ. ນີ້ແມ່ນພໍ່ແມ່ຜູ້ປົກຄອງເນາະ ທີ່ມາຖ້າຕ້ອນຮັບລູກຫຼານນັ້ນເອງເນາະ ເຊິ່ງໄດ້ເດີນທາງມາຮອດເປັນທີ່ຮຽບຮ້ອຍ. ຕອນນີ້ແມ່ນລໍຖ້າເນາະ ລໍຖ້າໃຫ້ນ້ອງໆຍ່າງອອກມານັ້ນເອງ. ຈະມີນັກຂ່າວມາພ້ອມເນາະ ນັກຂ່າວ ເຊິ່ງເພິ່ນມາເກັບພາບນັ້ນເອງ. ຂອບໃຈເນາະ ສຳລັບຄອມເມັນທີ່ໃຫ້ກຳລັງໃຈນ້ອງໆ ແລະ ຂອບໃຈສຳລັບວິນນິງວ່າ ທີ່ເພິ່ນຄອມເມັນຕະຫຼອດ. ອັນນີ້ແມ່ນແຟນຄລັບໂຕຍົງບໍ່ເຈົ້າ ຫຼືວ່າ ມາຕ້ອນຮັບນຳກັນເດີ. ອີ່ຫຍັງກໍ ຂອບໃຈເດີສຳລັບທຸກຄອມເມັນເນາະ ທີ່ໃຫ້ກຳລັງໃຈນ້ອງໆ WIG ນາຄາເຮົາ. ໂດຍເນາະ ສຳລັບນ້ອງລັກກີ້ນັ້ນແມ່ນເຫັນຄລິບຢູ່ເນາະເຈົ້າ ເພິ່ນວ່າຢາກຕຳໝາກຫຸ່ງນັ້ນເອງ. ຕອນນີ້ແມ່ນຮອດປະເທດລາວແລ້ວ ຫວັງວ່ານ້ອງລັກກີ້ຈະໄດ້ກິນຕຳໝາກຫຸ່ງແຊບໆເນາະ. ເນາະ ຕອນນີ້ແມ່ນທ່ານປະທານວຽງໄຊເນາະ ນຳໜ້າເຂົ້າມາແລ້ວນັ້ນເອງເນາະ. ປະທານສະໂມສອນ WIG ນາຄາ. ເປັນນ້ອງລັກກີ້ນັ້ນເອງເນາະ ແລະ ນ້ອງໆ ມັງກອນ ນ້ອງຢູຊິບນັ້ນເອງເນາະ. ຖືວ່າຕອນນີ້ແມ່ນຮອດລາວເປັນທີ່ຮຽບຮ້ອຍ ຖືວ່າເອົາແຊມມາຝາກພໍ່ແມ່ພີ່ນ້ອງຊາວລາວທຸກໆຄົນເນາະ. ຖືວ່າຂອບໃຈພໍ່ແມ່ພີ່ນ້ອງຊາວລາວເນາະ ທີ່ຊັບພອດ ແລະ ສະໜັບສະໜູນ ເປັນກຳລັງໃຈໃຫ້ນ້ອງໆ WIG ມາໂດຍຕະຫຼອດເນາະ. ມັງກອນ ຮ້ອງແມ່ມັງກອນ. ມັງກອນ. ສຳລັບນ້ອງອະນຸສັກແມ່ນຢູ່ U12 ເນາະເຈົ້າ. ເຊິ່ງນີ້ແມ່ນ U10 ນັ້ນເອງ. ບັນຍາກາດຄຶກຄື້ນເນາະເຈົ້າ ຖືວ່າເປັນສິ່ງທີ່ພາກພູມໃຈຫຼາຍ ເພາະວ່າພໍ່ແມ່ຜູ້ປົກຄອງເນາະ ໄດ້ມາຕ້ອນຮັບນ້ອງໆ WIG ນາຄາເຮົາ ເຊິ່ງໄດ້ແຊມ ຄວ້າແຊມມາແຕ່ປະເທດຈີນນັ້ນເອງ ເຊິ່ງເປັນລາຍການແຊມຊົນແຊມເນາະ ທີ່ວ່າເປັນແຊມແລ້ວໄດ້ໂຄຕ້າໄປແຂ່ງຢູ່ທີ່ປະເທດສະເປນ ໃນຕົ້ນເດືອນ 6 ນັ້ນເອງເນາະ. ຖືວ່າໄດ້ຮ້ອງເພງຈົບເປັນທີ່ຮຽບຮ້ອຍເນາະ ຖືວ່າໜ້າຮັກຫຼາຍເນາະເຈົ້າ ສຳລັບນ້ອງໆ U10 ນັ້ນເອງ. ຕອນນີ້ແມ່ນຈະຮ້ອງເພງ We Are Naga ເນາະ. ຖືວ່າເບິດເນາະເຈົ້າ. ເຈົ້າເນາະ ອັນນີ້ຄືທ່ານ ວຽງໄຊ ວິລະກຸນ ເນາະ ທີ່ເປັນຜູ້ນຳພານ້ອງໆ WIG ນາຄາ ໄປແຂ່ງຂັນເຊິ່ງໄດ້ແຊ້ມ ໃນລາຍການແຊ້ມຊົນແຊ້ມນັ້ນເອງເນາະ ເຊິ່ງຕອນນີ້ໄດ້ເດີນທາງມາຮອດປະເທດລາວເປັນທີ່ຮຽບຮ້ອຍແລ້ວ ພ້ອມດ້ວຍນ້ອງໆ U10 ທີ່ໜ້າຮັກເນາະ. ຕອນນີ້ເນາະ ຈະໄດ້ມາຖ່າຍຮູບເນາະ. ໄປ ເຮົາບໍ່ເຂົ້າໄປຫວາລຸຍ ໃຫ້ນ້ອງຖ່າຍໃຫ້ ໄປ ເຂົ້າມາ. ເນາະ ຕອນນີ້ແມ່ນຈະໄດ້ຖ່າຍຮູບເນາະ. ດຶງມັນຕຶງ ນາຍ ດຶງມັນຕຶງ ນາຍ ດຶງປ້າຍ ດຶງປ້າຍ ປ້າຍແລກຕຶງໆ. ໂອເຄ. ເຈົ້າ ຕອນນີ້ແມ່ນຈະຢູ່ໃນຊ່ວງຖ່າຍຮູບເນາະ ແລ້ວຈະສຳພາດນັ້ນເອງເນາະເຈົ້າ. ມາເດີ ມາເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເຢເດີ ເຢເດີ ໜຶ່ງ ສອງ ສາມ ເຢ ເອົາອີກ ເອົາອີກ One, two, three. ມາຖ່າຍນັກກິລາກ່ອນ ມາເລີຍ. ສຽງແຈ້ວແຈ້ວມາຈາກວຽງຈັນ ສຽງແຈ້ວແຈ້ວມາຈາກວຽງຈັນ ມາມື້ນີ້ໄດ້ແຊ້ມແລ້ວເຈົ້າ ມາມື້ນີ້ໄດ້ແຊ້ມແລ້ວເຈົ້າ ເອີ. ເຈົ້າເນາະ ເມື່ອກີ້ນີ້ແມ່ນນ້ອງມັງກອນເນາະ ແລະ ນ້ອງໆໄດ້ຮ້ອງເພງນັ້ນເອງເນາະເຈົ້າ. ນ້ຳກະຂອງ ມີນ້ຳມັນກະລອງແກ້ວຟ້າ ເອົາໄມ້ມາທາງນີ້ດ້ວຍ. ສຽງໄດ້ເຫລອ? ເອີ ບອກກັບໄປເລີຍ ໄດ້ບໍ່? ເອີ ເພາະວ່າເຖິງຜົນງານຄັ້ງນີ້ເລີຍ. ເຈົ້າ ເຈົ້າ ສະບາຍດີ. ຂ້າພະເຈົ້າຊື່ ວຽງໄຊ ວິໄລກຸນ ປະທານສະໂມສອນວິໄລກຸນນາຄາ WIG ນາຄາ. ມື້ນີ້ກໍໄດ້ເດີນທາງກັບມາຈາກປະເທດຈີນເປັນທີ່ຮຽບຮ້ອຍ ໂດຍນຳໄຊຊະນະມາຝາກ ໄດ້ຂັນແຊ້ມມາຝາກພໍ່ແມ່ພີ່ນ້ອງຊາວລາວ ຢູ່ພາຍໃນ ແລະ ຕ່າງປະເທດໝົດທຸກຄົນ. ເປັນຂັນທີ່ວ່າພາກພູມໃຈທີ່ສຸດ ເພາະວ່າຂັນນີ້ ລາງວັນຈາກຂັນນີ້ແມ່ນເຮົາຊິໄດ້ເດີນທາງໄປແຂ່ງຕໍ່ຢູ່ປະເທດສະເປນ. ເປັນຂັນແຊ້ມ ຊົນແຊ້ມ ມີແຕ່ແຊ້ມແປດທີມມາແຂ່ງກັນ. ເຮົາໄດ້ແຊ້ມເທື່ອນີ້ ແລ້ວໄດ້ໂກຕ້າໄປແຂ່ງຢູ່ປະເທດສະເປນ ໂດຍເປັນການໃຊ້ຈ່າຍຂອງທາງ organizer ຜູ້ຈັດງານ. ເຂົາເຈົ້າດູແລເລື່ອງຄ່າຢູ່ຄ່າກິນ ໂຮງແຮມ ແລະກະໃຫ້ໄດ້ເຂົ້າໄປແຂ່ງໃນງານນີ້. ງານນີ້ເຂົາເຈົ້າເອີ້ນ MIC Mix Cup ຢູ່ປະເທດສະເປນ. ນີ້ເປັນງານໃຫຍ່ທີ່ສຸດຂອງເຍົາວະຊົນຂອງສະເປນ. ມັນງານໃຫຍ່ອັນດັບໜຶ່ງ ເປັນງານເຍົາວະຊົນຕົວນີ້. ດັ່ງນັ້ນເຮົາໄປແຂ່ງຢູ່ຊຽງໄຮ້ກ່ອນເນາະ, ເຮົາເອົາໄປສອງລຸ້ນ U10 ກັບ U12 ກະຜິດພາດໄປໜ້ອຍໜຶ່ງ. ກະຫຼັງຈາກນັ້ນເຮົາໄດ້ນຳພາລູກຫຼານນີ້ໄປແຂ່ງຕໍ່ ເພາະວ່າຈະອິດເມື່ອຍປານໃດກໍຢ່າ ເພາະວ່າທັວນາເມັນນີ້ເປັນທັວນາເມັນສຳຄັນ ແລະກະທ້າທາຍທີ່ສຸດ ເພາະວ່າບໍ່ມີໃຜຈະໄດ້ເຂົ້າໄປງ່າຍໆ. ດັ່ງນັ້ນຂ້າພະເຈົ້າຕັດສິນໃຈບັນທຶກເທດສະການກຸດຈີນເຂົ້າ. ປີ້ຍົນກໍເຕັມ, ລົດໄຟກໍເຕັມ, ລົດບັສກໍເຕັມ. ຊິເຮັດແນວໃດລະ? ມື້ອື່ນຈະແຂ່ງລະບໍ່ມີທາງເລືອກ, ຈຳເປັນໄດ້ເໝົາລົດພາພວກລູກນີ້ໄປແຂ່ງ, ເໝົາລົດຈາກຊຽງໄຮ້ໄປ. ຄຸ້ມຄ່າທີ່ສຸດ ເມົາລົດ ແລ້ວກໍເຮົາໄດ້ໃບຂັບ ເຮົາໄດ້ແຊ້ມ ແຊ້ມໂຕນີ້ແມ່ນແຊ້ມສຳຄັນ ແຊ້ມກໍ່ສ້າງຂອງລຸ້ນນີ້ເລີຍໝົດ. ປະຫວັດສາດ ລຸ້ນນີ້ນີ້ໄດ້ແຊ້ມມາ ຖ້ວຍພະລາຊະທານປະເທດໄທມາກ່ອນຄັ້ງໜຶ່ງ ແລ້ວກໍປີກາຍນີ້ແມ່ນເດືອນ 10 ເຮົາກໍໄປໄດ້ແຊ້ມ ລົບຄືກັນທີນີ້ ດ້ວຍປະຫວັດສາດທີ່ຈີນ ສອງເທື່ອແລ້ວຕົງນີ້ ເທື່ອນີ້ນີ້ປະຫວັດສາດກໍຄືເຮົາໄດ້ແຊ້ມ ໄດ້ໂຄຕ້າໄປປະເທດຈີນ ຖ້າບໍ່ໄດ້ໄປປະເທດສະເປນ ເພາະເຮົາໄປຍາດກັບປະເທດເຂົາເຈົ້າມາ ເຈົ້າກໍຄິດວ່າເຂົາເຈົ້າຊິໄດ້ ຫຼາຍປະເທດເພິ່ນກໍຫວັງເອົາແຊ້ມໂຕນີ້ເພື່ອຈະໄດ້ໂຄຕ້າໄປງານນີ້. ງານນີ້ຖ້າມີເງິນຊື້ປີ້ຍັງໄປເຂົາກໍບໍ່ໃຫ້ ມັນຕ້ອງໄດ້ແຊ້ມໄປຢ່າງດຽວ. ແຕ່ເຮົານີ້ມີແຕ່ວ່າໄດ້ໂຄຕ້າແລ້ວ ກໍມີແຕ່ກຽມຊື້ແຕ່ປີ້ຍົນໄປ. ຕົວແຊ້ມນີ້ມີຫຍັງແດ່ ຫຼືວ່າມັນຕົວແຊ້ມນີ້ ນອກເໜືອຈາກແຊ້ມນີ້ ມັນໄດ້ພັດທະນາເລັກນ້ອຍ. ລຸ້ນນີ້ມັນລຸ້ນສືບທອດ ລຸ້ນນ້ອຍຂອງເຮົາ. ເຮົາມີລຸ້ນ 10 12 ແລະ 14. ລຸ້ນນີ້ມັນລຸ້ນສືບທອດ ແຕ່ກໍບໍ່ເຮັດໃຫ້ຜິດພາດ ແລ້ວກໍພັດທະນາສົມກັບເຮົາໄດ້ຝຶກສອນເຮົາມາແຕ່ນ້ອຍ. ມີຫຍັງຈະຝາກເຖິງແຟນບານຊາວລາວຕິດຕາມມາຮ່ວມກັນ? ຂໍຂອບໃຈກອງຊົມກອງເຊຍພີ່ນ້ອງຊາວລາວທີ່ຕິດຕາມ. ສຳຄັນກໍຄືທາງການນຳເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະເນາະ ກໍສົ່ງຂ່າວແຊັດ ສົ່ງໃຫ້ກຳລັງໃຈຕະຫຼອດ. ການນຳທຸກທ່ານທີ່ສົ່ງກຳລັງໃຈເຊຍໃຫ້ແກ່ລູກຫຼານ ກໍຂໍຂອບໃຈເພິ່ນທີ່ບໍ່ຄິດເປັນຫ່ວງເປັນໃຍລູກຫຼານ. ຕັດໄປແລ້ວ ຢູ່ໃນຂໍ້ ເດືອນ 4 ທ້າຍເດືອນ 4 ນີ້ແມ່ນຢູ 11 ເຮົາຖືກເຊີນໄປແຂ່ງຢູ່ບາເຊໂລນາ. ໂອ້ ຢູ່ໃນອັນນັ້ນ ເຮົາຮັບເຊີນຮຽບຮ້ອຍແລ້ວ ແຕ່ວ່າທ້າຍເດືອນນີ້ເຮົາກໍຈະໄດ້ເດີນທາງໄປ ແມ່ນລຸ້ນຢູ 11 ເກີດປີ 2015 ແລ້ວເຮົາກໍກຽມຕົວໃສ່ງານນີ້ໂດຍສະເພາະ. ດຶງໄດ້ບໍ່? ແລ້ວກໍຝາກອີກໜຶ່ງວ່າ ຖ້າລູກຫຼານຜູ້ໃດມີພອນສະຫວັນ ກໍນັ້ນແຫຼະ ຕ້ອງດຶງອອກ ແລ້ວເອົາ ທົດສອບເພື່ອຈະໄປສະເປນ ບາເຊໂລນາ ລຸ້ນ 2015 ເຊີນມາ ທຣາຍເອົາ ເຊີນມາໄດ້ທີ່ສະໂມສອນເນາະ. ຫຼັງຈາກນັ້ນເຮົາຊິມີງານຕໍ່ອີກງານໜຶ່ງ ກໍຄືຢູ່ມາດຣິດ ປະເທດສະເປນ ເຂົາເອີ້ນແມດຄັບ. ອັນນີ້ຈະເປັນຢູ 14 ລຸ້ນອ້າຍ ໄປຕໍ່ອີກຢູ 14 ນີ້ເຮົາຮັບເຊີນ ເຮົາຮັບ ແລ້ວກໍສຸດທ້າຍ ປອກຕຸຍການ ເພາະເຮົາຕ້ອງໄປປ້ອງກັນແຊ້ມຢູ 13 ຢູ່ປອກຕຸຍການ. ອັນນີ້ແມ່ນອັນສຳຄັນທີ່ສຸດ ກໍຄືເດືອນ 7 ເຖິງວັນທີ 5 ເຮົາຕ້ອງໄປແຊ້ມຕົວນີ້. ແລ້ວກໍຂໍຕອບຄຳຖາມຫຼາຍຄົນ ພີ່ນ້ອງຊາວລາວທີ່ຖາມມາວ່າ ໄປແຂ່ງຂັນນີ້ໄດ້ລາງວັນບໍ່ ໄດ້ເງິນບໍ່? ເຮົາຈະໃຫ້ຕົວນີ້ເປັນຂ່າວຂອງປະເທດ. ເຮົາໄດ້ເວົ້າຫຼາຍເທື່ອແລ້ວເນາະ ເທື່ອນີ້ກໍຂໍຢ້ຳອີກເທື່ອໜຶ່ງວ່າ ການທີ່ເຮົາໄປແຂ່ງ ເອີ້ນເຍົາວະຊົນ ເປັນກົດລະບຽບຂອງຟີຟາ ຈະບໍ່ມີການລາງວັນ ຈະບໍ່ມີການທີ່ໃຫ້ລາງວັນ. ລາງວັນເຮົາໄດ້ມາກໍຄືຖ້ວຍຂັນ ແລ້ວກໍຫຼຽນ ເງິນມັນບໍ່ມີເດີ. ແລ້ວເຮົາໄປໄດ້ 23 24 ກໍໝົດແລ້ວເນາະ ແຊ້ມນີ້ນະ ກໍບໍ່ມີເງິນເດີ. ຢາກໃຫ້ເຂົ້າໃຈແນວນັ້ນແຫຼະ ບໍ່ໄດ້ລາງວັນ ບໍ່ໄດ້ເປັນເງິນ. ເຮົານີ້ເປັນຄົນເສຍສະຫຼະຄົນດຽວ. ຄັນຖາມກໍຈະໃຫ້ຖາມ ໂອ້ຍ ອັນນ່າ ໄປທັງໝົດເທົ່າໃດ ຈ່າຍໃຜນັ້ນແດ່ ໄປຖາມມັນມີລາງວັນຍັງບໍ່ມີ. ແມ່ນເຮົາເປັນຜູ້ດຽວທີ່ວ່າຈັດສັນພາລູກພາຫຼານໄປໝົດທຸກຄົນ ແມ້ກະທັ່ງປີ້ຍົນ ເຄື່ອງ ນອກຈາກເສື້ອຜ້າເຄື່ອງນຸ່ງ ຈະມີສະປອນເຊີ ຄືສະປອນເຊີເຮັດເຄື່ອງນຸ່ງໃຫ້. ນອກນັ້ນແມ່ນຕັ້ງແຕ່ການຢູ່ການກິນທີ່ຢູ່ ເຮົາຜູ້ດຽວໃຊ້ຈ່າຍ. ຂໍໃຫ້ບັນຫາຕົງນີ້ ຢາກໃຫ້ຮັບຮູ້ວ່າການໃຊ້ຈ່າຍໃນການຕໍ່ສູ້ ປີໜຶ່ງ ປີໜຶ່ງນີ້ ຫຼາຍ ຫຼາຍພັນໂດລາ. ຂໍຝາກກຳລັງໃຈນີ້ໃຫ້ລູກໃຫ້ຫຼານວ່າເຂົ້າໄປບໍ່ໄດ້ໄປຫວັງເອົາເງິນເອົາຄຳ ແລ້ວມາສອນໃຫ້ລູກຫຼານໃຫ້ເອົາກິລາເປັນຫົວໃຈເປັນຫຼັກ ເພື່ອຈະມາສືບທອດຕໍ່ໄປ ແລ້ວກໍຈະໄດ້ສ້າງນັກກິລາລຸ້ນໃຫຍ່ນີ້ໃຫ້ແກ່ທີມຊາດລາວ ໃຫ້ແກ່ປະເທດລາວ. ເຮົາເຮັດເພື່ອຊາດ ເຮັດເພື່ອປະເທດຊາດ. ອັນນັ້ນກໍຂໍຂອບໃຈກອງຊົງກອງເຊຍທຸກຄົນ. ຂອບໃຈເນາະ. ຕະກີ້ ຮັລໂຫຼ ຮັລໂຫຼ ສະບາຍດີ ສະບາຍດີ. ຮັລໂຫຼ ຮັລໂຫຼ. ເຫັນບໍ່ ເຫັນບໍ່ ເຫັນບໍ່? ລອງໄມໃໝ່. ຮັລໂຫຼ ເຈົ້າ ສະບາຍດີ. ບໍ່ໄດ້ຍິນອີກ ມັນບໍ່ອອກເລີຍເວລາເວົ້າ ບໍ່ຂຶ້ນ. ຮັລໂຫຼ ຮັລໂຫຼ. ຮັລໂຫຼ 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 ເຈົ້າ ສະບາຍດີ. ຮັລໂຫຼ. ທີ່ວ່າເຂົາເຈົ້າເປັນແຊ້ມມາທັງເບິດເນາະ. ເຈົ້າ ຖືວ່າຜົນງານເຮົາດີບໍ່ ຕາມຄາດໝາຍທີ່ເຮົາເຂົ້າມາ? ກະຕາມຄາດໝາຍ ກະຖືວ່າເດັກນ້ອຍເຮົາເຮັດໄດ້ຜົນງານດີພໍສົມຄວນເນາະ ເພາະວ່າເດັກນ້ອຍເຮົາກະ ໜຶ່ງ ເຮົາກະ ຊຸດນີ້ເຮົາກະຕຽມທີມດົນເຕີບເຈົ້າ ເພື່ອໄປແຂ່ງໃນລາຍການນີ້ ແລະ ສອງ ແລ້ວກະເຮົາກະເລີ່ມເຕະອອບໄຊເນາະ ເພາະວ່າມັນເຕະສະໜາມແປດຄົນ ແຕ່ວ່າມີຫຼິ້ນມີອອບໄຊ ມັນຍາກໆໜ້ອຍໜຶ່ງສຳລັບເດັກນ້ອຍເຈົ້າ. ສຳລັບທີມເດັກນ້ອຍນີ້ ເຮົາຄິດວ່າຈັດລະບຽບໄດ້ດີແລ້ວບໍ່ ສຳລັບການເຕະ? ສຳລັບເດັກນ້ອຍກະໄດ້ດີໃນຈຸດໜຶ່ງ ແຕ່ມັນກະຍັງມີຂໍ້ຜິດພາດຫຼາຍເນາະ ສະນັ້ນເຮົາກະຕ້ອງກັບເອົາໂຕນີ້ໄປແກ້ໄຂ ແລ້ວກະໄປປັບປຸງ ເພື່ອນຳໄປໃຊ້ ເພື່ອຈະໄປແຂ່ງຂັນຢູ່ທີ່ປະເທດສະເປນເນາະ. ສະນັ້ນເຮົາກະຄືຮູ້ແຫຼະ ຢູໂຣບມັນບໍ່ຄືກັບເອເຊຍເນາະ ເພາະວ່າຢູໂຣບເຮົາເຫັນມາລະ ໄປສະເປນສາມຄັ້ງລະ ວ່າເຂົາເຈົ້າເກັ່ງສ່ຳໃດເນາະ ເຮົາຕ້ອງຝຶກຊ້ອມໃຫ້ມັນໜັກເຈົ້າ. ໂດຍ ຈຸດໃດຢາກຈະເພີ່ມຕື່ມໃນການພັດທະນາເພື່ອຈະໄປຕໍ່ໃນ ເຈົ້າ ປະເທດສະເປນ? ສະນັ້ນຖ້າເຮົາຈະໄປແຂ່ງກັບເດັກນ້ອຍຢູໂຣບເນາະ ສະນັ້ນເຮົາຕ້ອງ ໜຶ່ງ ເຄື່ອນທີ່ໃຫ້ຫຼາຍຂຶ້ນເນາະ ສອງ ຕ້ອງພະຍາຍາມຄອງບານໃຫ້ໄດ້ ແລ້ວກະກ້າຫຼິ້ນເນາະ ຕ້ອງມີສະມາທິເນາະ ເພາະວ່າເຂົາເຈົ້າຈະລ້ຽງບານດີຫຼາຍເດັກນ້ອຍອັນທາງຢູໂຣບເນາະ ສະນັ້ນເຮົາຕ້ອງມີສະມາທິ ແລ້ວກະໂຟກັສກັບເກມເນາະເຈົ້າ. ມີຫຍັງບໍ່? ຝາກສົ່ງແຟນບານ. ເຈົ້າ ແລະ ຂ້າພະເຈົ້າຂໍຝາກເຖິງແຟນບານເນາະ ກະຄືກອງຊົມກອງເຊຍເນາະ ຢາກຂອບໃຈພໍ່ແມ່ຜູ້ປົກຄອງໜຶ່ງເນາະ ແລ້ວກະກອງຊົມກອງເຊຍທີ່ວ່າຕິດຕາມ ແລະ ໃຫ້ກຳລັງໃຈນ້ອງໆຢູ່ທາງບ້ານເນາະ ກະຄືສົ່ງແຮງໃຈແຮງເຊຍທາງຜ່ານໄລຟ໌ສົດເນາະ ເຊິ່ງຂ້າພະເຈົ້າກະເຫັນເຖິງກອງຊົມກອງເຊຍ ຫຼືວ່າພີ່ນ້ອງທາງຝັ່ງລາວເຮົາເນາະ ຫຼືວ່າຢູ່ຕ່າງປະເທດຫຍັງກະຕາມທີ່ວ່າເຊຍເນາະ ຂ້າພະເຈົ້າຕ້ອງຂໍຂອບໃຈເນາະ ຖ້າບໍ່ມີເຂົາເຈົ້າ ເດັກນ້ອຍກະຄືຊິບໍ່ມີກຳລັງໃຈໃນການເຕະເນາະເຈົ້າ. ຂໍຂອບໃຈ. ໂອເຄ ຢືນກັນກ່ອນ ເອົາຫຼານນ້ອຍໜຶ່ງ ຮະ ສະບາຍດີ. ເຫັນບໍ່? ເຫັນບໍ່? ໂອເຄ. ເອົາເລີຍ ໜຶ່ງ ສອງ ສາມ. ສະບາຍດີ ຫຼານຊື່ທ້າວອະນຸລັກ ວິໄລກຸນ ຊື່ຫຼິ້ນຊື່ທ້າວລັກກີ້. ໄປ ຫຼິ້ນເທື່ອນີ້ເຮົາເຕະຢູ່ຕຳແໜ່ງໃດ? ເຕະເທື່ອນີ້ຢູ່ຕຳແໜ່ງກອງໜ້າ. ຍິງໄດ້ຈັກປະຕູນີ້? ຍິງໄດ້ສາມປະຕູ. ສາມປະຕູ. ດີໃຈບໍ່ຍິງໄດ້ນີ້? ດີໃຈຫຼາຍ. ເປັນຈັ່ງໃດໄປແຂ່ງຢູ່ຕ່າງປະເທດ ຮູ້ສຶກຈັ່ງໃດ? ດີໃຈ ແລ້ວກະໄດ້ໄປເທື່ອທີສອງ ມີປະສົບການ ແລ້ວກະໄດ້ແຊ້ມມາຝາກປະເທດລາວ. ໂດຍ ມີຫຍັງຈະຝາກເຖິງຜູ້ທີ່ຮ່ວມຊົມຮ່ວມເຊຍຫຼານແດ່? ຝາກຊົມຝາກເຊຍແດ່ເດີກອງເຊຍ. ຂອບໃຈເຂົາເຈົ້າແດ່. ຂອບໃຈ ແຟນບ້ານ ຂອບໃຈແຟນບ້ານ ເຊຍຢູ່ບ້ານ ທີ່ຕິດຕາມເຊຍເດ້ ທີ່ຕິດຕາມເຊຍ ພວກຫຼານ ພວກຫຼານ ຂໍຂອບໃຈ. ໂອເຄ ໂອເຄ ອ່ະ ຕາມຂ້ອຍເຊັນ ຖອຍໄປ ລັກກີ້ຢູ່ຕົງກາງ. ເຈົ້າ ສະບາຍດີເນາະ ຕອນນີ້ແມ່ນນ້ອງໆທີມຈາກ ສປ ຈີນເນາະ ກໍຄືທີມເຊິນເຈິນນັ້ນເອງເນາະ ທີ່ມາຖ່າຍຮູບກັບນ້ອງໆ WIG ເນາະ ທີ່ໄດ້ແຊ້ມມາຈາກ ສປ ຈີນນັ້ນເອງເນາະເຈົ້າ. ຫຍັບມາຂວາມື ຄັນຮູ້ພາສາຈີນນະ. ໂອເຄ ເອົາ ດຶງປ້າຍຕົງໆ ດຶງປ້າຍ ເຄັ່ງໆ ເຄັ່ງໆ ເອົາ ສາມ ສີ່ ຍິ້ມ 一二三，开心一点点。哦，开心了哦。โอเค ມາ ໂອເຄ 一二三，谢谢。 ເຈົ້າເນາະ ອັນນີ້ແມ່ນພໍ່ແມ່ຜູ້ປົກຄອງເນາະ ທີ່ມາຖ່າຍຮູບກັບລູກໆຫຼານໆ ທີ່ເດີນທາງມາແຕ່ ສປ ຈີນນັ້ນເອງເນາະ ເຊິ່ງໄດ້ແຊ້ມນັ້ນເອງ. ອັນນີ້ແມ່ນນັກຮັບເນາະ ກໍຄືນ້ອງເປັບຊີນັ້ນເອງ ເຊິ່ງໄດ້ລາງວັນປະຕູດີເດັ່ນເນາະ. ເຈົ້າເນາະ ສຳລັບການສຳພາດ ດຽວແອດຈະເລາະສຳພາດແຕ່ລະຄົນໃຫ້ທຸກທ່ານໄດ້ຮັບຊົມຮັບຟັງນຳກັນເດີເຈົ້າ. ຕອນນີ້ແມ່ນນ້ອງໆຍັງຖ້າຖ່າຍຮູບຢູ່. ໂດຍ ໂດຍ. ເມື່ອກິນເຂົ້າຊຸມກັນເຮົາອະ ເອົາເລີຍ ດັງໆເດີ. ໜຶ່ງ ສອງ ສາມ. ໂອຮາ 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 ໂອ. ໂອຮາ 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 ໂອ. ມາແລ້ວເດີນາຄາ ມາແລ້ວ. ມາແລ້ວເດີນາຄາ ມາແລ້ວ. ສຽງແຈ້ວແຈ້ວມາຈາກວຽງຈັນ. ສຽງແຈ້ວແຈ້ວມາຈາກວຽງຈັນ. ມາມື້ນີ້ໄດ້ແຊ້ມແລ້ວເຈົ້າ. ມາມື້ນີ້ໄດ້ແຊ້ມແລ້ວເຈົ້າ. ເອີ. ສຸດຍອດ ສຸດຍອດ. ເຈົ້າເນາະ ຖືວ່າຕອນນີ້ແມ່ນຈົບລົງໄປແລ້ວເນາະ ເປັນການຖ່າຍຮູບລວມລະຫວ່າງໂຄ້ດພ້ອມດ້ວຍນັກກິລານັ້ນເອງເນາະ. ໜຶ່ງ ສອງ ສາມ. ດຽວເດີ ໜຶ່ງ ສອງ. ເຈົ້າເນາະ ຕອນນີ້ແມ່ນຈະໄດ້ເດີນທາງກັບໄປທີ່ສະໂມສອນນັ້ນເອງເນາະ. ອາດຈະມາເບິ່ງຄົນທີ່ວ່າໄປສຳພາດເນາະ ນັກພາກນັ້ນເອງ ຢູ່ທີ່ ສປ ຈີນເນາະ. ຄວາມຮູ້ສຶກຈັ່ງໃດເນາະ? ກະຮູ້ສຶກດີໃຈເນາະ ເປັນລາຍການແລກທີ່ໄດ້ໄປນຳນ້ອງໆ WG ນາຄາ ກະມີຄວາມຕື່ນເຕັ້ນຫຼາຍ ແລ້ວກະເຫັນການພັດທະນາຂອງນ້ອງໆຫຼາຍເຕີບເນາະ. ກະໄດ້ຮັບສອງໜ້າທີ່ ທັງໄດ້ເຮັດ ຮັບໜ້າທີ່ໄລຟ໌ສົດໄປພ້ອມ ແຕ່ບາງຄັ້ງກະອາດຈະເວົ້າ ວົ້າຜິດປະການໃດກໍຂໍໂທດຂໍອະໄພອີກຄັ້ງໜຶ່ງເນາະ. ຕອນນີ້ກໍຮູ້ສຶກດີໃຈຫຼາຍ ຕອນນີ້ກໍຈະກັບນ້ອງໆໄປພັດທະນາອີກຄັ້ງໜຶ່ງ. ຂໍຂອບໃຈເດີ. ເນາະ ຂອບໃຈເນາະ ສຳລັບໂຄດຊຸກນັ້ນເອງເນາະ. ໄປເບິດລະ. ເຈົ້າເນາະ ເຮົາຈະມາສຳພາດປະທານວຽງໄຊ ວິລະກຸນ ອີກເທື່ອໜຶ່ງເນາະ. ໂອ້ ເມື່ອກີ້ຕອນພໍ່ເວົ້າ ຮະ? ຕອນພໍ່ເວົ້າຢູ່ຫັ້ນ ສາຍສຽງມັນຕັດໄປ. ສະບາຍດີ. ສະບາຍ ເອົາ ສາຍຄັດ ເອົາລະ. ເອົາໄປພຸ້ນໝົດ ເອົາໄປໂລດ. ເອົາໄປບໍ່? ຮະ? ເອົາໄປບໍ່? ມັນຊິເອົາໃສ່ ເອົາໃສ່ໃນໄວ້ກໍໄດ້. ໄດ້ຈັກບາດ? 10 ປາຍຫວາ? 30 ປາຍ. 30 ບາດເທື່ອນີ້. 30 ປາຍ ເຮັດອີກໜ້ອຍໜຶ່ງຮອດ 31. ມັນຄົນລະເກຣດເດ້ ໂຕໃຫຍ່ຫັ້ນແມ່ນເກຣດລະສູງ ປະມານ 70-80 ປະມານ 80 ປາຍ 90. ແລ້ວອັນນ່າ ອັນໂຕອັນນັ້ນມັນເປັນຫຍັງ ຄືວ່າອັນໄດ້ໜ້ອຍແທ້? ມັນບໍ່ມີ ມັນບໍ່ມີ ແລ້ວຈຸດສອນເຂົາຊິຍ້າຍເຂົ້າໄປໃນ ຄືວ່າເຂົາຢູ່ນອກນະ ຂີ້ຮ້າຍເນາະ. ມັນບໍ່ມີແລ້ວເຂົາກໍຍ້າຍເຂົ້າໄປ ມີແຕ່ອີກ ວຽກນີ້ກໍ 6-7 ມື້ນີ້ແຫຼະ. ຜົມແດງ. ສະບາຍດີ ເຈົ້າ ເຈົ້າ. ຮາໂຫຼ ຮາໂຫຼ.